ຢ່າອອກຈາກສະມາທິ ສາທຸໃຫ້ຕົນເອງ ສາທຸ ສາທຸ. ຂໍໂອກາດອາຈານນະ ຈະຂໍ ແລ້ວກໍຂໍຄວາມຈະເລີນໃນທຳ ຈົ່ງມີແດ່ອອກຕົນຍາດໂຍມ ທີ່ມາຖວາຍພັດຕາຫານເພນໃນມື້ນີ້ເນາະ. ມື້ນີ້ເຫັນແດດອອກແລ້ວ ຊິເປັນໂອກາດນະ ໄດ້ອອກໄປຫາຍໃຈຂ້າງນອກນະ. ຝົນຕົກນີ້ບໍ່ກ້າອອກໄປນະ ເຢັນຫຼາຍ ໄປເຢັນເຮືອກໆເລີຍ. ມື້ນີ້ເຫັນແດດດີ ແລ້ວໄປອອກກຳລັງກາຍນະ ຢືດເສັ້ນຢືດສາຍ. ກະມື້ປີໃໝ່ ພະກໍອອກມາສູດພະໄຕປິດົກນະ ຫຼັງສູດ ອັນທີ່ຈິງມັນກະບໍ່ສູດບົດອື່ນ ມັນກະຢູ່ໃນພະໄຕປິດົກນັ້ນແຫຼະ ແຕ່ວ່າເລີ່ມເອົາມາສູດເປັນກິດຈະລັກສະນະ ເອົາມາຈາກໜັງສືພະວິໄນປິດົກ. ແມ່ອອກຟຸ້ງບໍ່ໄດ້ມາ ບໍ່ໄດ້ສູດ ບໍ່ໄດ້ສູດ ເຫຼັ້ມຫົວສີຄຳໆມືດໆນັ້ນແຫຼະ. ອັນທີ່ຈິງແລ້ວກັບເອົາມາສູດຕອນສູດມົນຕອນແລງວ່າ ໄປຈົບໜຶ່ງແລ້ວນະ ບໍ່ຈື່ມີຈັກໜ້ານະ ຫຼາຍໜ້າ ໄປສູດໄປຈົບໜຶ່ງແລ້ວກໍຊອມເອົາໄວ້ນະ ເພາະມັນເປັນພາສາບາລີ ສະກົດແບບບາລີ ກໍຄິດວ່າຄົນທົ່ວໄປກໍ ຖ້າບໍ່ລຶ້ງກັບພາສາກໍອ່ານບໍ່ໄດ້ ແມ່ນບໍ່ແມ່ອອກ? ຈັນແດງ ອ່ານແລ້ວກໍງົງມຶນຕຶບເລີຍນະ. ບໍ່ແມ່ນທຸກຄົນອ່ານໄດ້ເດ້ແມ່ອອກຟຸ້ງ. ມັນບໍ່ຄືພາສາລາວທີ່ເຮົາໃຊ້ຂຽນທົ່ວໆໄປ. ເປັນພາສາບາລີເດ້ເນາະ ແມ່ນແຫຼະ ເປັນສະກົດແບບບາລີ. ສະກົດແບບບາລີ ສະກົດແບບໃດ? ຄືຍົກຕົວຢ່າງຄຳວ່າກຳ ວ່າຊີ້ແມ່ນບໍ່? ກຳ ຊີ້ ມັນກໍຈະເປັນ ກ ໄກ່ ນະ ຖ້າເປັນພາສາລາວເຮົາສະໄໝໃໝ່ແມ່ນບໍ່? ກຳ ກໍ ກ ໄກ່ ສະຫຼະອຳ ກຳ ແມ່ນບໍ່? ຖ້າສະກົດແບບບາລີນີ້ ແບບບາລີນີ້ກະ ກ ໄກ່ ມ ແມວ ແລ້ວກະຈຸດທາງລຸ່ມ ຈຸດທາງລຸ່ມ ມ ແມວນີ້ ມັນຕ່າງໄມ້ກັນຫັ້ນນະ ໃຊ້ຕ່າງໄມ້ກັນ. ຖ້າຜູ້ໃດຢາກຮູ້ລອງເປີດເບິ່ງ. ສະຫຼະນີ້ບໍ່ຄືກັນເດ້.